ສະບາຍດີອາຈານ, ນ້ອງຊື່ນາງ ສຸກສະຫວັນ ສິງແກ້ວວຽງໄຊ ຫ້ອງ A ຈະມາສອນວິທີສ້າງກະລາບພື້ນຖານໃນ Excel. ກ່ອນອື່ນເຮົາໄປຄລິກໃສ່ທີ່ Microsoft Excel ເນາະ ແລ້ວມັນຈະປາກົດໜ້າຕ່າງນີ້ຂຶ້ນມາໃຫ້ ແລ້ວເຮົາກໍຄີຂໍ້ມູນໃສ່. ຖ້າວ່າເຮົາມີຂໍ້ມູນຢູ່ທີ່ Word ຫຼືວ່າ PowerPoint ກໍສາມາດກັອບມາໄດ້ເນາະ, ແຕ່ວ່າຖ້າມີຂໍ້ມູນຢູ່ໃນ Excel ຢູ່ແລ້ວ ເຮົາກໍໄປເລືອກເອົາໄດ້ເລີຍ. ແລ້ວມັນຈະມີຂໍ້ມູນນີ້ຂຶ້ນມາໃຫ້ເນາະ. ໃນການສ້າງກະລາບ ເຮົາຕ້ອງທາສີຂໍ້ມູນຂອງເຮົາເນາະ. ຖ້າວ່າເຮົາຈະສ້າງກະລາບເບິດຕາຕະລາງ ເຮົາກໍທາສີເບິດຕາຕະລາງ ແລ້ວໄປທີ່ Insert ແລະ ມັນຈະມີຮູບແບບການສ້າງກະລາບໃນຫຼາຍຮູບແບບເນາະ ແລະ ເຮົາຈະເລືອກທີ່ຮູບແບບທີ່ເປັນຄໍລັມ. ໃນຮູບແບບທີ່ເປັນຄໍລັມນີ້ ມັນຈະມີແທ່ງທີ່ເປັນແທ່ງດຽວກັນ ແລ້ວກະແທ່ງທີ່ເປັນຄົນລະແທ່ງ. ເຮົາຈະເລືອກໃນແບບຮູບແບບທີ່ເປັນແທ່ງຄົນລະແທ່ງ ກໍຄືນີ້ເນາະ, ມັນຈະປາກົດລັກສະນະນີ້ຂຶ້ນມາໃຫ້. ໃນກະລາບນີ້ມັນຈະບອກຂໍ້ມູນໃຫ້ເຮົາເລີຍເນາະ ທີ່ເປັນຂໍ້ມູນທີ່ເຮົາກຳນົດໄວ້ ກໍຄືຄະແນນລວມນີ້ເນາະ ມັນຈະປາກົດໃຫ້ເຮົາໄດ້ເລີຍ. ແລະ ຖ້າເຮົາເບິ່ງກະລາບນີ້ເນາະ ສີມັນບໍ່ງາມ ເຮົາສາມາດເລືອກສີມັນທີ່ດີໄຊເນາະ ບໍ່ວ່າຈະເປັນສີຕ່າງໆເນາະ ເຮົາສາມາດເລືອກໄດ້. ແລະ ຖ້າເຮົາຢາກໃຫ້ຂໍ້ມູນມາປາກົດຢູ່ໃນແທ່ງກະລາບ ເຮົາກໍສາມາດເຮັດໄດ້ດ້ວຍການຄລິກໄປທີ່ກະລາບ ແລະ ມັນຈະກຳນົດແທ່ງໃຫ້ເຮົາເລີຍ ແລະ ເຮົາກໍຄລິກຂວາໄປທີ່ Add Data Label ແລະ ມັນກໍຈະປາກົດຂໍ້ມູນໃຫ້ເຮົາຂຶ້ນມາເນາະ ກໍຄືທາງເທິງນີ້ເນາະ. ແທ່ງອື່ນໆກໍເຊັ່ນດຽວກັນ. ແລະ ເຮົາສັງເກດເຫັນວ່າແທ່ງທີ່ເປັນເປີເຊັນນີ້ເນາະ ມັນມີຄ່າໜ້ອຍຫຼາຍ ແລະ ເຮົາເບິ່ງມັນບໍ່ງາມ ເຮົາສາມາດປ່ຽນຮູບແບບແທ່ງນີ້ໄດ້ໂດຍການໄປຄລິກຢູ່ທີ່ຂໍ້ມູນເຮົາເນາະ ທາສີ Copy ເນາະ ແລ້ວກໍມາຄລິກໃສ່ທີ່ແທ່ງທີ່ເປັນກະລາບນີ້ເນາະ ແລ້ວກໍມາເລືອກຢູ່ທີ່ Chart Tool ເນາະ ທີ່ມີ Design Layout ແລ້ວກໍ Format ເຮົາເລືອກຢູ່ທີ່ Layout ແລ້ວເຮົາກໍມາເຂົ້າຢູ່ທີ່ Chart Area ເນາະ ເຮົາກໍມາເລືອກຮູບແບບທີ່ເປັນ Series ຂີດໆ ເປັນເປີເຊັນ ກໍຄືຕົວນີ້ເນາະ. ມັນກໍຈະກຳນົດສູດຂຶ້ນມາໃຫ້ ແລ້ວເຮົາກໍໄປທີ່ Format Selection ແລະ ມັນຊິມີ Select Option ຂຶ້ນໃຫ້ ກໍຄື Primary Axis ແລ້ວກໍ Secondary Axis. ເຮົາຈະເລືອກໂຕທີ່ເປັນ Secondary Axis ເນາະ ແລ້ວມາ Close ແລ້ວມັນຈະປາກົດຮູບແບບທີ່ເປັນກະລາບຂຶ້ນມາໃຫ້. ເຮົາສັງເກດເບິ່ງວ່າມັນບໍ່ງາມ ແລ້ວເຮົາສາມາດປ່ຽນຮູບແບບນີ້ໄດ້ໂດຍການຄລິກໃສ່ທີ່ກະລາບເນາະ ແລ້ວກໍຄລິກຂວາໄປທີ່ Change Series Chart Type ເນາະ ແລ້ວມັນມີຮູບແບບໃຫ້ເຮົາເນາະ ມີຄໍລັມ ແລ້ວກໍຫຼາຍໆຮູບແບບເນາະ ແລ້ວເຮົາມາເລືອກຢູ່ທີ່ແບບເສັ້ນ ກໍຄື Line ແລ້ວມັນຈະເລືອກໃຫ້ເຮົາເລີຍ ແລ້ວເຮົາມາກົດຢູ່ທີ່ OK ແລ້ວມັນຈະປາກົດຮູບແບບເສັ້ນຂຶ້ນມາໃຫ້ເຮົາເນາະ ມັນຈະສວຍງາມກວ່າຕົວທີ່ມັນຢູ່ທາງດ້ານລຸ່ມເນາະ ແລ້ວເຮົາສາມາດຕົກແຕ່ງຮູບແບບໃຫ້ມັນເບິ່ງໄດ້ສວຍງາມກວ່ານີ້ ເຮົາໂດຍການຄລິກໃສ່ທີ່ນີ້ເນາະ ແລ້ວກໍໄປທີ່ Home ໃສ່ສີໃຫ້ມັນເນາະ ເລືອກສີຕາມໃຈເຮົາມັກເນາະ ສີແດງ ຫຼືວ່າສີຫຍັງຕາມໃຈເຮົາມັກ ເລືອກສີຂຽວເນາະ ຫຼືວ່າສີເຫຼືອງ. ເຮົາສັງເກດເຫັນວ່າກະລາບເຮົາມີຄວາມສວຍງາມຂຶ້ນເນາະ ເບິ່ງສະບາຍຕາ. ມາຮອດນີ້ ການສ້າງກະລາບ ວິທີການສ້າງກະລາບພື້ນຖານ Excel ກໍເບິດພຽງເທົ່ານີ້ເນາະ. ຂອບໃຈໝູ່ເພື່ອນທີ່ເຂົ້າມາຊົມ.